ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ກໍລະກົດ 2026 ນີ້ ທີ່ໂຮງຮຽນທິດສະດີການເມືອງກອງທັບ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີສະຫາຍ ພົນຈັດຕະວາ ແກ້ວສຸວັນ ຜາງພີລະວົງ ກຳມະການຄະນະພັກກະຊວງ, ຫົວໜ້າກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບ, ມີກົມຈັດຕັ້ງພັກ, ຄະນະໂຄສະນາອົບຮົມສູນກາງພັກ, ກົມອົບຮົມຄະນະໂຄສະນາສູນກາງພັກ, ກົມຈັດຕັ້ງພັກ, ກົມພະນັກງານ, ຫ້ອງການກົມໃຫຍ່ການເມືອງກອງທັບ, ໂຮງຮຽນວັດທະນະທຳຊົນເຜົ່າກອງທັບ, ຄະນະພັກ, ຄະນະບັນຊາໂຮງຮຽນທິດສະດີການເມືອງກອງທັບ, ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຳມະນາກອນເຂົ້າຮ່ວມ. ສະຫາຍພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານບົດສະຫຼຸບຜົນສຳເລັດ ບຳລຸງຍົກລະດັບທິດສະດີແນວທາງຂອງພັກໃຫ້ພະນັກງານໃນກອງທັບຄັ້ງທີ 2. ຊຸດບຳລຸງໃນຄັ້ງນີ້ມີຄວາມໝາຍສຳຄັນ, ເປັນການຈັດຕັ້ງດຳເນີນເນື້ອໃນວຽກງານການເມືອງແນວຄິດຂອງພັກ ແລະ ເປັນວຽກງານສຶກສາອົບຮົມການເມືອງແນວຄິດໃນກອງທັບ, ແນໃສ່ສ້າງໃຫ້ພະນັກງານສະມາຊິກພັກໃນທົ່ວກອງທັບ ມີຄວາມຮັບຮູ້ເຂົ້າໃຈຄວາມຮູ້ພື້ນຖານທິດສະດີແນວທາງຂອງພັກ, ທັງເປັນການປັບປຸງທັດສະນະຫຼັກໝັ້ນຊົນຊັ້ນ, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ປະກອບສ່ວນຈັດຕັ້ງຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກະຊວງປ້ອງກັນປະເທດ ໃຫ້ປາກົດຜົນເປັນຈິງ. ພະນັກງານທີ່ເຂົ້າຮ່ວມຊຸດບຳລຸງໃນຄັ້ງນີ້ແມ່ນພະນັກງານທີ່ເຮັດວຽກໃນຂົງເຂດການເມືອງ, ພະນັກງານທີ່ບໍ່ເຄີຍຜ່ານການຮຽນທິດສະດີມາກ່ອນ ຈາກ 23 ຫົວໜ່ວຍກົມກອງ ຄື ສີ່ກົມໃຫຍ່, ຫ້ອງວ່າການກະຊວງ, ກົມວິທະຍາສາດປະຫວັດສາດການທະຫານ, ກອງບັນຊາການທະຫານອາກາດ, ກອງບັນຊາການທະຫານຊາຍແດນ, ວິທະຍາຄານ, ໂຮງໝໍສູນກາງ 103 ແລະ ບັນດາກອງພັນໃຫຍ່ເຂດໃຈກາງນະຄອນຫຼວງ ຈຳນວນ 100 ສະຫາຍ, ສົມທົບກັບກົມອົບຮົມຄະນະໂຄສະນາອົບຮົມສູນກາງພັກ. ບັນດາເນື້ອໃນເອກະສານສະບັບປັບປຸງໃໝ່ຈຳນວນ 14 ບົດ ນຳມາຂຶ້ນຫ້ອງລວມ 98 ຊົ່ວໂມງ. ໂອກາດດັ່ງກ່າວກໍໄດ້ມອບໃບຢັ້ງຢືນໃຫ້ນັກສຳມະນາກອນຜູ້ທີ່ສຳເລັດການບຳລຸງຍົກລະດັບທິດສະດີແນວທາງຂອງພັກຄັ້ງທີ 2 ຕື່ມອີກ.